າຍ 30 20 ປາຍ 30 ສອບພຸ້ນ. ຄັນງາມກວ່າຫັ້ນກໍໄດ້ກວ່າຫັ້ນອີກແລ້ວ ຄັນເຮົາປູນພຽງພໍນະ. ເຮົາເຮັດມັນປູນບໍ່ພຽງພໍນະ ມັນລະບໍ່ງາມປານໃດເນາະ ບໍ່ງາມປານໃດ. ຄັນໃສ່ປູນພຽງພໍມັນ ໂອ້ ເຂົ້າເປັນໂງ່ນໂງ່ນ. ໄຄແນ່ຊະ ເຈົ້າປ່ຽນໃຈຢາກຂາຍແລ້ວນາເນາະ. ຢາກ ຄິດເສຍດາຍ ຄິດໄປຄິດມາເນາະ. ເຈົ້າບໍ່ກິນເຫຼົ້າລະ ເຈົ້າບໍ່ຄິດຈະຂາຍ ຂ້ອຍວ່າ. ບໍ່ ດຽວນີ້ຢາກແລ້ວ ມື້ນັ້ນຂ້ອຍກໍອອກໄປເບິ່ງໄປການໄປເບິ່ງ ເບົາວຽງ ເບົາວຽງວ່າ ມື້ນັ້ນເວົ້ານຳເບົາວຽງວ່າ ເພິ່ນວ່າຜູ້ໃຫຍ່ເພິ່ນທັນໄດ້ໂທມາ ຂ້ອຍໄປນອນ ມື້ນັ້ນຂ້ອຍໄປການຂຽດ ຂ້ອຍໄປເລາະເບິ່ງ ການນຳນາ ແລ້ວກໍເລາະທ່ຽວໄປທາງພຸ້ນທາງໃຕ້ ເລາະເບິ່ງ ມາຕໍ່ໜ້າກັນຢູ່ນີ້ ນ້ອຍບໍ່ພໍເຮັດຢູ່. ເອີ ນີ້ລູກເຕົ້າພັດໃຫຍ່ເປັນຜູ້ບ່າວ ລາງເທື່ອເຂົາໄດ້ລູກໄດ້ເມຍ ພາລູກພາເມຍມາເຮັດ. ອ່ະ ພີ່ນ້ອງເອີຍ ກຳລັງຊິມຸ່ງໜ້າໄປຫາທ້າວອໍນິວ. ເພິ່ນເຮັດຮົ້ວຕັນໄວ້ແລ້ວ ອັນນີ້ ດຽວຊິເຂົ້າໄດ້ ອັນນີ້ ໄປຢ້ຽມເບິ່ງນ້ອງອໍນິວ ພໍ່ນ້ອງໝາຍກ່ອນ ພີ່ນ້ອງເອີຍ. ເປັນຈັ່ງໃດ ເພິ່ນຢູ່ຈັ່ງໃດຊຸມື້ນີ້ ມາເບິ່ງຢ້ຽມຢາມເພິ່ນກ່ອນ ເພິ່ນກໍເຮັດຮົ້ວຄັກກະເດາະນີ້. ວ່າເຮັດຮົ້ວຈົນບໍ່ມີທາງເຂົ້າບາດ ເພິ່ນເຮັດຫຍັງເນາະແບບນີ້ນີ້. ຢ້ຽມເພິ່ນເບິ່ງກ່ອນພີ່ນ້ອງເອີຍ ດຽວຖາມຂ່າວນ້ອງອໍນິວກ່ອນ ເພິ່ນຢູ່ຈັ່ງໃດກິນຈັ່ງໃດ ຢູ່ນຳພໍ່ລູກນ້ອງໝາຍ ເພິ່ນປູກຜັກອະເລີດເນາະນີ້. ໂອ້ ຊ່ຳຊິກິນແລ້ວກັບລາບງົວແບບນີ້ ຖືວ່າຂະຫຍັນແລ້ວ ເຮັດຮົ້ວຮອບຄັກແລ້ວ ພັດປູກຜັກພ້ອມ ຖືວ່າຄວາມຄິດຊັ້ນເລີດອີ່ຫຼີອັນນີ້. ເດີ່ນເຮືອນເພິ່ນກະຖາງກອງຂີ້ເຫຍື້ອເນາະນະ. ໂດຍ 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 ມັນບໍ່ທຳມະດາເດ້ພໍ່ນ້ອງໝາຍນີ້ ເພິ່ນຢູ່ດູແລຫຼານນ້ອຍພີ່ນ້ອງເອີຍ ຫັ້ນເດ້ ກໍຄືລູກຂອງນ້ອງໝາຍ. ສະບາຍດີເດີ. ສະບາຍດີ. ໂອ້ ແຕ່ງຕົວຫຼໍ່ແທ້ນີ້ ຮະ ດັງໄຟຍັງຄວັນທວນໆຢູ່ນີ້ ດັງວ່າຊິຕົ້ມນ້ຳຮ້ອນໃຫ້ເດັກນ້ອຍ ຕົ້ມນ້ຳຊົງນົມ ຕົ້ມນ້ຳຊົງນົມ ໃຫ້ເດັກນ້ອຍ ໃຫ້ລັກນີ້ແຫຼະ ນ້ອງນິວ. ແລ້ວລູກເຈົ້າໄປໃສເບິດດຽວນີ້? ຫຼິ້ນ ໝໍຫີນກໍບໍ່ຢູ່ ບໍ່ຢູ່ ຜູ້ເຂົາໄປຫຼິ້ນ ນ້ຳກໍບໍ່ຢູ່ ໝໍນ້ຳໄປເສຍຫຍ້າຢາງເຂົາ ໄປຮັບຈ້າງ ເທເດ້ ນອນ ເທນອນຜ່ອນຢ່ອນອາລົມ. ໂຕ ເປັນໃດຄົນນ້ອຍບໍ່ໄດ້ໃຫ້ແອບບໍ່? ແມ່ເພິ່ນບໍ່ຢູ່ ຢູ່ແຕ່ນຳເຈົ້ານີ້ບໍ່? ຢູ່ແຕ່ນີ້ນຳພໍ່ຜູ້ເຖົ້າ. ເຮັດໃດລະເນາະ ຄັນບໍ່ເອົາໃຫ້ ບັດລູກກໍບໍ່ມີທາງໄປຫາເນາະ. ໂຍ ເຮົາກໍໄດ້ ເຂົາຢາກໄປເຂົາໄປ ຮະ ເຂົາຢາກໄປເຂົາໄປ. ໂຕ ເປັນໃດເກະ? ສະບາຍດີເພິ່ນເນາະ. ເອົາ ເຂົ້າຫຍັງມານີ້? ໝົກໜໍ່ໄມ້. ໃຜໄປຫາໜໍ່ໄມ້? ຂ້ອຍໄດ້ໄປຫາມື້ວານ. ໃຜຢູ່ນຳລູກ? ນ້ອງນ້ຳ. ໂອ້ ເຈົ້າ ໄປຫາຕອນເຊົ້າວານນີ້ ໄດ້ຫຼາຍເຕີບນະ. ເອີ ຫາຢູ່ທົ່ງ ບໍ່ໄດ້ພາລູກພາເຕົ້າກິນ. ແມ່ນ ຄັນຝົນຕົກໄປການຄຽດ. ຝົນບໍ່ຕົກມັນບໍ່ໄດ້. ເຈົ້າຢາກກິນເຫຼົ້າແລ້ວບໍ່ດຽວນີ້? ບໍ່ໄດ້ກິນ. ຂ້ອຍຄືເຫັນວ່າເຈົ້າໄປສະເໜີຂາຍນາໃຫ້ລຸງແກ້ວບໍ່? ແຕ່ເຫິງໂພດ ຢ່າ ຢ່າ ຢາກຂາຍແລ້ວ ຢ່າ ຄິດໄປຄິດມາໄປເບິ່ງມື້ນັ້ນ ໂອ້ ເສຍດາຍ. ເລີຍຢ່າບາດນີ້. ເພິ່ນວ່າເພິ່ນຊິໄປເຮັດຕິ. ໃຜຊິເຮັດ? ລຸງແກ້ວ ເພິ່ນວ່າວານນີ້ ເພິ່ນວ່າບັດນັ້ນອອກໄປເບິ່ງເນາະ. ໂອ້ ເພິ່ນຊິດຳເອົາ. ແມ່ນ ແລ້ວແບ່ງເຂົ້າໃຫ້ເຈົ້າ. ພໍໄດ້ເຂົ້າປູກ ໃຫ້ເພິ່ນໃຫ້ສ່ຳໃດກໍເອົາ. ພໍໄດ້ເຂົ້າປູກ. ແຕ່ເຈົ້າຊິກິນເຂົ້າໃນໃສ ປີນີ້ບໍ່ໄດ້ເຮັດນາ? ຊື້ກິນ ຫາຊື້ກິນນັ້ນແຫຼະ. ກໍແກກໄປ ອາໄສນ້ອງໝາຍໄປຫາແຫຼະ ແລ້ວລາວກໍຝາກມາບໍ່? ຝາກມາຢູ່. ຕິດພໍ່ເຖົ້າແລ້ວເດ້ນີ້ເນາະ. ຕິດລະ. ເພິ່ນເອີ້ນແນວໃດນີ້ພໍ່ເຖົ້າ? ບໍ່ ເອີ້ນຍັງບໍ່ເປັນ. ບໍ່ ຄັນສົມມຸດເພິ່ນເອີ້ນເປັນນະ ພໍ່ເຖົ້າແລ້ວເນາະ. ພໍ່ເຖົ້າແລ້ວ. ໂອ້ ຖືວ່າເຈົ້າກໍຄວາມຮັບຜິດຊອບສູງຢູ່ເດ້ນີ້. ກາງຄືນມາລຸກຊົງນົມສອງເທື່ອ. ຮະ? ວ່າກາງຄືນຊົງນົມສອງເທື່ອ. ຄືນກໍໄດ້ຊົງນົມ? ໄດ້ຊົງແລ້ວ. ໃຄແນ່ ບ່າວວຽງເພິ່ນຊ່ອຍແນ່ ເພິ່ນຊື້ນົມໃຫ້. ເພິ່ນເປັນສະພານບຸນໃຫ້ບໍ່? ເພິ່ນຊື້ໃຫ້ 10 ປ່ອງ. ນົມກາມະລິຫັ້ນນະ? ນົມກາມະລິ ຊິໄດ້ຫຼາຍເຕີບ ຫຼາຍມື້ເຕີບ. ເປັນເດືອນພຸ້ນລະ. ໂດຍ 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 ກໍເຫັນຢູ່ ລາວໄດ້ຍິນລາວເລົ່າຢູ່ ເພິ່ນເປັນສະພານບຸນໃຫ້ ຈັກເອື້ອຍຝັ່ງໄທບໍ່ ຫຼືອ້າຍ. ມື້ນັ້ນບໍ່ມີເງິນຊື້ ມົນນົມໝົດເດ້ ບໍ່ໄດ້ກິນນົມໝົດຄືນ ໝົດມື້ອີກ ວ່າຊິໄປຕິດໜີ້ອັນເຊັນນຳຫວຽດເຂົາ ຕອນແລງກ່ອນວ່າຊິໄປເຊັນນຳຫວຽດເຂົາ. ຢ້ານມັນໃຫ້ກາງຄືນວ່າ ມັນບໍ່ໄດ້ກິນ. ໂດຍ ໂດຍ ວ່າຊິໄປເຊັນນະ ບໍ່ມີເງິນເດ້. ຫ້ອງນ້ຳນະ ເຮັດວຽກ ເຮັດວຽກ ເສຍຫຍ້າຢາງເດ້ເນາະ. ເສຍຫຍ້າຢາງ. ເປັນໃດຊະຂ່າວຄາວນ້ອງໝາຍນະ? ເປັນຈັ່ງໃດ? ເພິ່ນກໍໂທມາຢູ່ບໍ່? ໂທມາແຫຼະ ໂທມາຫາໃຊ້ໂທລະສັບນ້ອງຊາຍເພິ່ນ. ແມ່ກໍໂທມາເວົ້ານຳຢູ່ບໍ່ລູກນະ? ເວົ້ານະ ເຫັນແມ່ມັນຮ້ອງເອ ເອ ເອ. ເຫັນແມ່ເພິ່ນໄຫ້ບໍ່? ປຸງກິນເຂົ້າອີ່ມແລ້ວນີ້. ໂອ້ ອີ່ມ ລູກທ້ອງອີ່ຫຼີ ກິນກະມົກໜໍ່ໄມ້. ຊື້ບໍ່ນົມຊິປັນເງິນ? ປ້ອນກໍບໍ່ກິນອີກໄດ໋ ກິນເອງ ຈ້ຳກິນ ຈ້ຳກິນ. ແກງໜໍ່ໄມ້ມັກຄືຫຍັງ? ແກງໜໍ່ໄມ້ກັບໝົກໜໍ່ໄມ້ນະ. ກໍ ກໍຊິນັບເງິນປັນນະ ພໍໄດ້ຊື້ຂະໜົມ. ກັບແລ້ວນະ. ມັນຊິເອົາຢູ່ບໍ່? ເອົານະ. ເປັນກຳ ໄວຄືຫຍັງ? ຮະ? ສອງ ສີ່ ຫົກ ແປດ. ວ່າຊິໄປຫຼິ້ນນຳລຸງ ອັນທ່ານໝໍກໍມັນບໍ່ມີເວລາໄປ. ໄປຫຼິ້ນຢູ່ເຮືອນທ່ານໝໍບໍ່? ໄປຢູ່ ໄປຫຼິ້ນນຳລາວ ລາວບອກໃຫ້ໄປຫຼິ້ນນຳລາວຕອນແລງກາງຄືນກໍຫຍັງ ມັນບໍ່ໄດ້ໄປ ມັນຍາກເດັກນ້ອຍ. ນີ້ເງິນຈຳນວນກ້ອນໂຕ ໄວ້ໃຫ້ຄົນນ້ອຍໄປຊື້ຂະໜົມເດີ ເວລາມັນໄຫ້ເດີ. ເອົ້າ ເອົານົກເພິ່ນ ນົກເພິ່ນ ສະບາຍດີ ສະບາຍດີ. ກຳເອົາ ນີ້ ໄວ້ຊື້ຂະໜົມເດີກີ້ເດີ. ເປັນໃດ ຄິດຮອດແມ່ຢູ່ບໍ່ນີ້? ໄປມື້ວານນີ້ບໍ່? ໄປ ໄປໃສ? ໄປເອົາອັນນະ ເອົາເຄື່ອງດົງຂອງມັນນີ້ ເອົາມາຊັກ ມັນບໍ່ມີເຄື່ອງ. ຢູ່ເຮືອນພຸ້ນນະ. ໃຜຢູ່ເຮືອນນ້ອງໝາຍດຽວນີ້? ມີໃຜ? ປິດໄວ້ ປິດໄວ້. ເຄື່ອງມັນປະໄວ້ນຳຫ້ອງນ້ຳ ຄາຫ້ອງນ້ຳ ເອົາມາຊັກເດ້ ຊັກແຫ້ງ ເອົາໄວ້ ເອົາໄວ້. ດີແລ້ວ ນ້ອງໝາຍປະໄວ້ໃຫ້ເຈົ້າລ້ຽງເນາະ ເຈົ້າກະຖືວ່າ ໄປໃສກໍບໍ່ໄດ້ ມີຄວາມຮັບຜິດຊອບສູງເດ້ບາດນີ້. ໄປໃສກໍບໍ່ໄດ້. ໂອ້ ເພື່ອຊິລ້ຽງ ມີແຕ່ນ້ອງນ້ຳນະປ່ຽນ ຄັນໄປ ໄປກາງຄືນ. ຄົນນ້ອຍຊ່ຳນີ້ໄດ້ຈັກປີແລ້ວ? 2 ປີຮອດບໍ່? ຍັງບໍ່ຮອດ 2 ປີ. ປີປາຍ. ຮອດນີ້ນະ ເດືອນ 9 ນີ້ແມ່ນ 2 ປີລະ. ເດືອນ 9 ຊິມາ ເດືອນນີ້ຫາເດືອນ 6 ເນາະ. ເດືອນ 6 ໃກ້ຊິຮອດ 2 ປີແລ້ວເນາະ ປີປາຍເນາະ. ປີປາຍ. ອ້າວ ແຕ່ເກົ່າຄືຢ້ານຂ້ອຍ ບາດນີ້ຄືບໍ່ຢ້ານບາດນີ້? ບໍ່ຢ້ານແລ້ວ ເນາະ. ເຫັນເອົາເງິນໃຫ້ເດ້. ເອົາເງິນໃຫ້ແລ້ວບໍ່ຢ້ານບາດນີ້. ຈັ່ງໃດມັນຊິຮ້ອງພຸ້ນແຫຼະ ເຫັນໜ້າ ເຫັນລົດເຫັນຫຍັງມັນຈື່ ແອ້ແອ້ແລ້ວ. ນີ້ນະ ມັນຄືໄດ້. ຕຸ້ຍຈະໝ່ຳເດ້ດຽວນີ້ເນາະ. ມັນກິນເຂົ້າ. ແຕ່ຢູ່ນຳນ້ອງໝາຍນີ້ຈ່ອຍ ບັດມາຢູ່ນຳເຈົ້າຄືຕຸ້ຍ. ຂ້ອຍງົງຢູ່ເດ້. ມັນກິນເຂົ້າ ຢູ່ນຳແມ່ມັນບໍ່ໄດ້ສູ່ກິນເຂົ້າ. ມາຢູ່ນຳອັນນີ້ບັດຈົນເຕັມໜ້າມົນລົມປ້ອມ. ເຂົາກໍຍັງເວົ້າຢູ່ເດ້ ມັນເຕັມ ມັນຕຸ້ຍເດ້. ຂີ້ຮ້າຍ ຄົນຂ້າງບ້ານເຂົາຍັງວ່າຕຸ້ຍ. ມາຢູ່ນຳແມ່ຮັດຈ່ອຍຈົນຫູເຕີງ. ຢູ່ນຳພໍ່ເຖົ້າກໍກິນສະດວກເດ້ ກິນ. ແມ່ນະ ສະແດງວ່າແມ່ນະບໍ່ຄ່ອຍປ້ອນເຂົ້າເນາະ. ຂ້ອຍພັດກິນ ມັນກິນເຜັດໄດ້. ຢູ່ນຳເຈົ້າຫັ້ນ. ບໍ່ ປົກກະຕິບັກໂຕໜຶ່ງ ບັກນີ້ນະ ມັນກິນບໍ່ໄດ້ ໝໍນີ້ກິນໄດ້. ກິນເຜັດ ແກງໜໍ່ໄມ້ມັນກໍກິນໄດ້ ກິນຄືຜູ້ໃຫຍ່. ຈ້ຳກິນ ຈ້ຳກິນ ແລ້ວເຮົາບີໃຫ້ ປັ້ນເຂົ້າໃຫ້ ແລ້ວກໍຈ້ຳກິນ ຈ້ຳກິນ. ລູກຂ້ອຍຍັງກິນເຜັດບໍ່ໄດ້ຈັກຄົນນະ ສອງຄົນ. ລູກຂ້ອຍຄືກັນ ແຕ່ລະຄົນຂ້ອຍມາເຫັນບັກອັນນີ້ແຫຼະ ມັນກິນເຜັດ. ນີ້ເພິ່ນກິນເຜັດໄດ້ເສີຍເນາະ. ໄດ້ເສີຍ. ມັນເຄີຍແມ່ມັນແອະໃຫ້ເດ້. ລາວກໍຍາກແຫຼະ ດັງໄຟກ່ອນຊິໄດ້ຊົງນ້ຳເນາະ. ລາງເທື່ອກໍມັນໝົດຖ່ານນະ ກໍມັນຖ່ານ ເຮົາຊື້ຖ່ານ ນະ ໝໍ້ເຕົ້ານ້ຳຮ້ອນໄດ້ຊັ້ນນະ. ເຕົ້ານ້ຳຮ້ອນກໍໝໍ້ໜຶ່ງ. ຮະ? ດັງໃສ່ໝໍ້ ເອົາໃສ່ໝໍ້ໜຶ່ງ ເຕົ້ານ້ຳຮ້ອນສຽບໄຟຟ້າຫັ້ນນະ. ຜູ້ແລຢູ່ເຮືອນນັ້ນ. ຫາກກໍໄປເອົາລະຫວາເຈົ້າ. ບໍ່ແລ້ວ ເຮົາຕົ້ມໃສ່ນີ້ກໍໄດ້ ເຮົາຕົ້ມເຄິ່ງໝໍ້ໜຶ່ງແລ້ວກໍເບິດຄືນ ເບິດມື້. ເຮັດແນວມັນງ່າຍ ເຮົາຕົ້ມໃສ່ໝໍ້ໜຶ່ງແລ້ວກໍເຮົາກໍຖອກໃສ່ກະຕິກໄວ້. ໂອ້ ຢູ່ເຮືອນນ້ອງໝາຍມີໝໍ້ເຕົ້ານ້ຳຮ້ອນເນາະ? ມີແລ້ວ ຫາກສ່ວນຫຼາຍມັນບໍ່ໄດ້ຕົ້ມນ້ຳນັ້ນ ມັນເອົານ້ຳນຳຜູ້ສົ່ງໃຫ້ລູກມັນ ນ້ຳອະນາໄມ ນ້ຳອະນາໄມ ມັນ ຂ້ອຍບໍ່ເອົາໄດ້ແບບນັ້ນ ຂ້ອຍເອົານ້ຳຮ້ອນ. ມາຢູ່ນຳເຈົ້າກໍເປັນເຕັມກະໂຕ. ຕົ້ມນ້ຳຮ້ອນໃຫ້ມັນສຸກແລ້ວລະ ນີ້ໃສ່ກະຕິກໄວ້ ບາດມັນເຢັນລະສົ່ງ. ລົດຂ້ອຍຊິມາໃຊ້ໃນນີ້ບໍ່? ຮະ? ຂ້ອຍໄດ້ໄປຍ້າຍລົດບໍ່? ໄປຍ້າຍເລີຍ. ແມ່ນບໍ່? ກໍແມ່ນແຫຼະ ຄັນຊິວ່ານີ້ແຫຼະ. ແມ່ນບໍ່? ລົດຫອກວອນ. ໂອ້ ໄປຫຍັບລົດພີ່ນ້ອງເອີຍ ເດ້ ລົດໄຖເພິ່ນມາລົມກັນ ຍັງບໍ່ທັນແນວໃດພີ່ນ້ອງເອີຍ. ໂອ້ ແຕ່ວ່າຈະຊື້ລົດໃໝ່ ລົດຂ້ອຍເລີຍ ຊື້ລົດນ້ອງນາວເອົາໄປເຮັດຕຳງົວເຂົາລະ. ຂາຍເລີຍບໍ່? ຂາຍເລີຍ ມັນລົມນະ ຄັນຊິແປງ ມັນກ້າວ່າມັນໝົດຫຼາຍນະ ຂອງມັນ. ມັນແປງບໍ່ໄດ້ເນາະ. ແປງບໍ່ໄດ້ ມັນເຮົາແປງລະດັບມົງ 4-5,000 ບາດບໍ່ໄດ້ຫວາ. ອັນໃດນ້ອງໝາຍເພິ່ນກໍອັນ ຄິດຮອດລູກເພິ່ນບໍ່ ເພິ່ນໂທມາ? ຄິດຮອດ. ຫຼືບໍ່ໄດ້ຄິດຮອດຊ້ຳ? ຄິດຮອດນະ. ເພິ່ນເຮັດງານຫຍັງເກາະ? ເຮັດງານບ້ານ. ງານບ້ານ? ແມ່ນ. ຢູ່ວຽງຈັນພຸ້ນ? ຢູ່ວຽງ. ໂອ້ ກໍຄິດຮອດແຫຼະລູກເຂົາ ໃຜກໍບໍ່ຄິດຮອດ ມັນຄິດຮອດມັນກໍບໍ່ອັນນັ້ນດອກ ຢູ່ນຳຜູ້ເຖົ້າ. ໄດ້ເກີດມາແລ້ວເນາະ. ຂະໜາດເຮັດ ມັນຢູ່ເຮືອນຫຼັງນັ້ນກໍ ມັນກໍຍັງເອົາມາປະໄວ້ພີ້ລູກ ມັນກໍເຮັດວຽກຢູ່ພຸ້ນ ຄ່ຳມາກໍມາເອົາ ລາງເທື່ອຂ້ອຍກໍໄປສົ່ງ ຢູ່ນຳແມ່ມັນ ເພິ່ນແອບ ມັນໄຫ້ ມັນ ເປັນຈັ່ງໃດກໍພໍ່ຄືເກົ່າເນາະ. ຢູ່ນີ້ເພິ່ນຢູ່ນຳບ່າວນ້ອຍເພິ່ນ. ນ້ອງນ້ຳເພິ່ນໄປເສຍຫຍ້າແຕ່ເຊົ້າພຸ້ນ. ໄປແຕ່ເຊົ້າ ເສຍຫຍ້າມັນ ຢູ່ຫຍ້າຢາງເຂົາ ເຂົາຈ້າງວັນລະແສນ ວັນແສນຊາວ. ໂອ້ ໄປເຮັດພໍໄດ້ເງິນຊື້ບັດເຕີມເງິນເນາະ. ໃຊ້ເຂົາຕົວຢ່າງເຂົາ ແນວເຂົາໄປ ດຽວນີ້ເຂົາໄປໝົດແຖວ ມີແຕ່ໝໍນັ້ນແຫຼະບໍ່ໄປ. ລູກຊາຍເຈົ້ານີ້ບໍ່? ພະເອກໃຫຍ່ເພິ່ນ. ລາວບໍ່ມັກໄປບໍ່? ຈັກ ມັນບໍ່ໄປ. ລາວເມື່ອຍເນາະ. ຄົນແຂງແຮງ. ພັກຜ່ອນເນາະ. ພໍ່ວ່າຊິໄປຈຸຖ່ານຕີພາປັນຍາ ມື້ໃດມັນວ່າງໆ ແລ້ວຈັ່ງຊິໃຫ້ໝໍນັ້ນເອົາໝໍນີ້ ຊິໄປກັບໝໍອ້າຍຫັ້ນ ກັບໝໍນ້ອຍຫັ້ນ ໄປຈຸກຸ່ມຖ່ານ ພໍໄດ້ມາຕີພານີ້ ມັນໄປບໍ່ໄດ້ ບໍ່ມີຖ່ານຕີພາ ຖ້າມີຖ່ານກໍຂຶ້ນພາກໍເກາະແກະກໍໄດ້ຢູ່. ໃຫ້ຫຼານຢູ່ຍ່າງແຖວນີ້ ແນມຫຼານພ້ອມເນາະ. ມັນບໍ່ໄດ້ດື້ນະ ມັນຫຼິ້ນແຖວນີ້ແຫຼະ ກັບນ້ຳບ່າວນ້ອຍມັນ ຫຼິ້ນຂີ້ດິນແຖວນີ້ແຫຼະ. ຄ່ຳມາເຮົາກໍອາບນ້ຳອາບໃນອະນາໄມມັນ ແລ້ວກໍຊົງນົມຊົງຫຍັງ ກິນເຂົ້າກິນຫຍັງກັນ ນອນ. ຊ່າງເປັນເນາະ ຫຼາຍທ່ານ FC ເພິ່ນວ່າເປັນຫ່ວງອັນ ນ້ອງອັນນ້ອຍນີ້ ປະຢູ່ນຳຄົນຂີ້ເມົາ ເພິ່ນວ່າ ຂ້ອຍເລີຍເຂົ້າມາຈອບເບິ່ງ. ບໍ່ເປັນຫຍັງ ບໍ່ເປັນຫຍັງ ຢູ່ນຳຜູ້ເຖົ້າ ບໍ່ເປັນຫຍັງ ຂ້ອຍບໍ່ໄດ້ກິນ ຂ້ອຍກໍຮູ້ຈັກ ໃຜຊິໄປກິນເຫຼົ້າ. ມາເຖາະ ຊິບໍ່ຈັກທີບຈັກດີເນາະ. ເຮົາກໍເປັນຫ່ວງ ຢ້ານເຂົ້ານ້ຳຊຳປາໃຫ້ເຕັກແລ້ວ ຢູ່ນຳຜູ້ເຖົ້າໄດ້ກິນ ມື້ໜຶ່ງເທົ່າໃດລົບ. ປັນຂ້ອຍບໍ່? ຂອບໃຈເດີ. ບໍ່ຢາກ ຂ້ອຍກໍໃຫ້ກິນ ກິນຈົນມັນບໍ່ຢາກ. ນ້ຳໃນຄືກັນ ຕັກມາໃສ່ຕິກແລ້ວກໍຕັກກິນຢາກ. ເອົາໄປຊື້ຂະໜົມຊະບັກອ້າຍນະ. ເອົາໄວ້ລະ ນັບເບິ່ງເທົ່າໃດຮະ. ໂອ້ ຫຼາຍເລີຍ. ແຕ່ເກົ່າຢ້ານຂ້ອຍ ບັດນີ້ບໍ່ຢ້ານເນາະ. ເຈົ້າລົມກັນຕົກລົງວ່າຊິໃຫ້ລຸງແກ້ວເຮັດນາປີນີ້ເນາະ. ເພິ່ນເວົ້າເພິ່ນຊິເຮັດຫວາ ຈັກເພິ່ນຊິເຮັດບໍ່ເຮັດ. ແລ້ວແບ່ງກັນແບບໃດຫັ້ນນະ? ຕາມແຕ່ເພິ່ນຊິໃຫ້ ບໍ່ໄດ້ວ່າບົ່ງເທົ່ານັ້ນເທົ່ານີ້ດອກ. ເພິ່ນວ່າເພິ່ນບັດນັ້ນອອກໄປເບິ່ງແລ້ວວ່າ ໄປກໍໄປແລ້ວ. ແລ້ວແຕ່ເພິ່ນຊິໃຫ້. ແລ້ວແຕ່ເພິ່ນຊິໃຫ້ສ່ຳໃດກໍເອົາ ພໍແລ້ວ ບໍ່ໄດ້ເຂົ້າປອກເຂົ້າປູກດອກ. ຫາກຄະແນເຂົາເຮັດ ເຂົາກໍເຮັດນາເຂົາແມ່ເພິ່ນເດັກນານ້ອຍໆນີ້ ເຂົາຍັງໃຫ້ເຈັດແປດສອບ. ປີນີ້ເຂົາເຮັດນາແມ່ເພິ່ນ ຫຼາຍ. ທາງນາເຈົ້ານີ້ ຖ້າເຮັດເຕັມກະຕິນໄດ້ຈັກສອບຊະ? ຢູ່ 20 ປາຍ 30 ພຸ້ນ. 20 ປາຍ 30 ສອບພຸ້ນ. ຄັນ ຄັນງາມກວ່າຫັ້ນກໍໄດ້ກວ່າຫັ້ນອີກແລ້ວ ຄັນເຮົາປູນພຽງພໍນະ. ເຮົາເຮັດມັນປູນບໍ່ພຽງພໍນະ. ມັນລະບໍ່ງາມປານໃດເນາະ. ບໍ່ງາມປານໃດ. ຖ້າໃສ່ປູນພຽງພໍມັນ ໂອ້ ເຂົ້າເປັນໂງ່ນໂງ່ນ. ຂາຍແດ່ຊະ ເຈົ້າປ່ຽນໃຈຢາກຂາຍແລ້ວນາເນາະ. ຢາກ ຄິດເສຍດາຍ ຄິດໄປຄິດມາເນາະ. ເຈົ້າບໍ່ກິນເຫຼົ້າລະ ເຈົ້າບໍ່ຄິດຈະຂາຍ ຂ້ອຍວ່າ. ບໍ່ ດຽວນີ້ຢາກ ມື້ນັ້ນຂ້ອຍກໍອອກໄປເບິ່ງໄປການໄປເບິ່ງ ບ່າວວຽງ ບ່າວວຽງວ່າ ມື້ນັ້ນເວົ້ານຳບ່າວວຽງ ເພິ່ນວ່າຜູ້ໃຫຍ່ເພິ່ນທັນໄດ້ໂທມາ ຂ້ອຍໄປນອນ ມື້ນັ້ນຂ້ອຍໄປການຂຽດ ຂ້ອຍໄປເລາະເບິ່ງ ການນຳນາ ແລ້ວກໍເລາະທ່ຽວໄປທາງພຸ້ນທາງໃຕ້ ເລາະເບິ່ງ ໄປມາກໍໜາວກັນຢູ່ ຢູ່ນີ້ມັນນ້ອຍ ບໍ່ພໍເຮັດຢູ່. ວຽກ ດຽວນີ້ລູກເຕົ້າພັດໃຫຍ່ເປັນຜູ້ບ່າວ ລາງເທື່ອເຂົາໄດ້ລູກໄດ້ເມຍ ພາລູກພາເມຍມາເຮັດນາ ພໍໄດ້ກິນເຂົ້າ. ຢ່າດອກ ເຂົາຢ້ານແຕ່ນ້ອງໝາຍນີ້ແຫຼະ ຜູ້ຍິງນີ້ແຫຼະ ຜູ້ຊາຍເຂົາກໍຢ້ານດອກ ເອົາລູກເອົາເມຍເຂົາໄປສູ້ໜ້າ. ຈັ່ງໃດ ເທື່ອລູກເມຍກໍທຸກຍາກ ຄົນບໍ່ຄືກັນ ລາງເທື່ອຈະເອົາເມຍມາເຮືອນເນາະ. ວ້າຍ ຂ້ອຍກໍຍັງເອົາເມຍມາເຮັດນາພໍ່ ເຮັດນາພໍ່ກໍແນ່ນາພໍ່ຫຼາຍ. ບໍ່ໄດ້ຫຼາຍ ເຮັດນຳກັນກັບລຸງວຽງນາຍຂ້ອຍນະ. ຫຼາຍ ແຄ່ນີ້ມັນຫຼາຍ ຖືມັນບໍ່ຫຼາຍນີ້ບ້າ ກໍພໍໄດ້ກິນຢູ່ ແບບ ບໍ່ໄດ້ຄັນຫຼາຍ. ຍັງໄດ້ກໍ ແຕ່ກີ້ນະ ນາພໍ່ຂ້ອຍນະ ມີບໍ່ຮອດ 10 ໄຮ່ ແຕ່ມັນມີດິນແມ່ນບໍ່? ບໍ່ມີດິນ ມີແຕ່ນາ. ບັດນີ້ລາວຊື້ເອົາ ລາວລະຊື້ເອົາ ຫາເງິນໄດ້ລະຊື້ ຊື້ ຊື້ ລະດຽວນີ້ນະ. ລູກສາວລາວມີຈັກຄົນ? ບໍ່ມີຈັກຄົນ ມີແຕ່ລູກຊາຍສອງຄົນ. ລູກຊາຍລາວລະແປດຄົນ ມີແຕ່ລູກຊາຍໝົດ ພໍ່ຂ້ອຍນະ. ໃຜຢູ່ລ້ຽງຄູ່ມື້ ລ້ຽງລາວ? ລ້ຽງລາວກໍໄດ້ຂ້ອຍນີ້ແຫຼະ ຢູ່ນຳກັນ ຢູ່ບ້ານດຽວກັນເດ້. ກຸ້ມກັນເຮັດເນາະ ເຮັດນາ ແຕ່ວ່າຢູ່ ເຮືອນໃຜເຮືອນມັນ ຢູ່ເຮືອນໃຜເຮືອນມັນ ຢູ່ດິນໃຜດິນມັນ ແຕ່ວ່າເຮັດລະເຮັດນານຳກັນ ຢູ່ລ້ຽງພໍ່ລ້ຽງແມ່ນຳກັນ. ລາວດຽວ ມັນເປັນເຂົ້າເບິດ ຂ້ອຍກໍເອົາມາໄດ້ກິນ ແບບເຂົ້າລວມກັນລາວດຽວບໍ່? ແຕ່ວ່າຂ້ອຍນະບໍ່ຂາຍ ຊອບກິນຊື່ໆ ຂ້ອຍນະ. ອ້າຍວຽງກໍບໍ່ໄດ້ຂາຍ ໄປເບິດລະໄປຕັກສີເນາະ ເບິດລະຕັກສີ. ນັ້ນໆ ໃຄຢູ່ ປີໜຶ່ງນະໄດ້ຢູ່ປະມານ 400 ປາຍຫາ 500 ເຮັດລວມກັນນະ ເຂົ້າໄດ້. ກໍສະແດງວ່າຫຼາຍເຕີບແລ້ວ ເຂົ້າ 400 500 ສອບ. ໂອ້ ເອົາ ກໍຫຼາຍເຕີບຫັ້ນແຫຼະ. ມັນເປັນທຳມະດາເດີ ເຂົ້າ ປີໜຶ່ງນະ. ແຕ່ວ່າຂ້ອຍເຮັດລວມກັນຈັກຄົວ ຈະວ່າຄົວຂ້ອຍ ຄົວເບົາລິ ຄົວອ້າຍໃຫຍ່ ສາມຄົວ ສາມຄົວມັນກໍເຫຼືອກິນແຫຼະ ເຫຼືອ. ກໍພໍກຸ້ມກິນຢູ່. ເຫຼືອ. ເປັນຫຍັງຈັ່ງບໍ່ແຍກອອກເຮັດ ເພາະ ຂະໜາດຄອບຄົວໜຶ່ງແປດເກົ້າຄົນ ຄອບຄົວໜຶ່ງແປດເກົ້າຄົນ ປະມານເຂົ້າ 170 ນີ້ກໍຍັງກຸ້ມກິນ ຄັນເຮົາບໍ່ຂາຍ ກຸ້ມກິນນະ. ໂຍ ກໍບໍ່ຂາຍແລ້ວ ເຮັດໄວ້ກິນເນາະ ເງິນໃຊ້ 70 ສອບແປດຄົນ ເງິນໃຊ້ກໍໄປຫາໃຊ້ໃຜໃຊ້ມັນແບບນີ້ແຫຼະ. ເຮົາເຄີຍຜ່ານແຫຼະ ຕອນຢູ່ນຳພໍ່ຕະກີ້ ເງິນເຮົາຄືມື້ນີ້ ຄັນໄດ້ເຂົ້າມາ ໄດ້ 50 ສອບກຸ້ມກິນ. ຍາມດຳແຕ່ຂ້ອຍກໍຫຸ້ມເມືອດຳນຳກັນເບິດ ລູກໃຜເມຍມັນກໍຫຸ້ມໄປດຳ. ນ້ຳມັນເດ້ຊະ? ຮະ? ນ້ຳມັນລົດ. ເອົາ ກໍໂຮມກັນຊື້ ເນາະ. ຢ້ານວ່ານິ່ງກັນ ເຈົ້າຊື້ ຂ້ອຍ ເຈົ້າຊື້ໜ້ອຍ ຂ້ອຍຊື້ຫຼາຍ ຂ້ອຍເຫັນແລ້ວ. ບໍ່ມີຈັກເທື່ອ ແຕ່ຂ້ອຍຢູ່ໃຊ້ຊີວິດມານີ້ແຕ່ດົນລະ. ໃຜໄດ້ຖືກກັນ ບາງຄົນ ຊິຜິດກັນເຮັດຫຍັງ? ບາງບ່ອນນີ້ ໂອ້ ສ່ວນຫຼາຍໄພພຸ້ນ. ຊິມີເລື່ອງໃດຊິໃຫ້ຜິດກັນ? ສ່ວນຫຼາຍໄພພຸ້ນ ຄັນເຮົາຖືກກັນ. ເງິນຊື້ປຸ໋ຍກໍຄືມາເຮັດເຮືອນທ່ານໝໍນີ້ ກໍເອົາເມືອໄວ້ຊື້ປຸ໋ຍ. ປຸ໋ຍນີ້ບໍ່ວ່າເລີຍ ປຸ໋ຍເນາະ ນາມັນເປັນນາລຸກບໍ່? ໂອ້ຍ ໃສ່ຫຼາຍເຕີບແລ້ວ ເບິດປີລະ 10 20 ສອບພຸ້ນແຫຼະປຸ໋ຍ. ໂອ້ ຕໍ່ 1 ປີນະ 20,000 ໃສ່ຮອງພື້ນ ແລ້ວກໍມາຫວ່ານໃສ່ຕອນມັນໃກ້ຊິມານພ້ອມເດ້. ຊັ້ນຊິໄດ້ເຂົ້າຫຼາຍບໍ່? ຮອງພື້ນແລ້ວຄັກ. ຂ້ອຍກໍມີເຮັດ ຂ້ອຍມີເຮັດ ຂ້ອຍມີແຕ່ຮອງພື້ນນະ. ລວມຕົວກັນເຮັດແລ້ວມັນກໍໄວ ແລ້ວກໍໄດ້ຫຼາຍ. ຊ່ວງຂ້ອຍມີລົດ ຊ່ວງຂ້ອຍມີລົດຂ້ອຍກໍຮອງພື້ນ ແຕ່ວ່າຂ້ອຍປຸ໋ຍຂ້ອຍບໍ່ພໍ ປີລະສອບຂ້ອຍໃສ່ ມັນເງິນບໍ່ມີນະ. ໄຖແລ້ວກໍໄຖ ໄຖຄົນ ແລ້ວກໍເອົາປຸ໋ຍຫວ່ານ ຫວ່ານແລ້ວກໍຄາດ ຄາດແລ້ວກໍດຳບັດ. ຄັນຊິໃສ່ອີກຮອບສອງ ບໍ່ມີເງິນຊື້ ປະເລີຍບັດນີ້ ກົວມັນຊິບໍ່ງາມນະເຂົ້າ. ຄືເຈົ້າເວົ້າຮອງພື້ນແລ້ວ ບັດໃກ້ເຂົ້າມັນຕິດຫັ້ນນະ ໃກ້ເຂົ້າມັນຕິດແລ້ວ ມາທຶນຊະອີກ ພຸ້ນແຫຼະ ໃກ້ມັນຊິຕັ້ງທ້ອງ ດຶກຊະອີກ. ແລ້ວແຕ່ຂ້ອຍກໍຂາຍເຂົ້າລະໄປໃຊ້ໜີ້ ເອົາມັນຍຳມັນເນາະ. ເອົາມັນຍຳມັນ ຊັ້ນລະມັນບໍ່ໄດ້ເຂົ້າ ເອົາ ມັນຍຳມັນນະ ວ່າຊັ້ນ ເຮົາບໍ່ຕ້ອງເປັນອອກທຶນຫຼາຍ. ເຮົາດຳໄດ້ລະເດ້ ເຮົາມີຄົນ ມັນມີທຶນລະ ເຮົາບໍ່ຕ້ອງຈົກເງິນນຳຖົງເຮົາ. ແມ່ນ. ຕັກເຂົ້ານຳລາວໄປຂາຍແລ້ວ ກໍເຫຼືອຫັ້ນກໍໄວ້ກິນ ເຫຼືອຫັ້ນກໍໄວ້ກິນ ຕັກເຂົ້າໂຕນັ້ນໄປຊື້ປຸຍ ແລ້ວກໍຊື້ນ້ຳມູກນ້ຳມັນເນາະ. ດີຄືກັນ ມັນເພາະວ່າເຮົາມີທຶນແລ້ວເດ້ ເງິນນຳຖົງເຮົາບໍ່ຕ້ອງຈົກມາ. ເຈົ້າ ຄັນຊິເຮັດແບບບໍ່ມີລົດໄຖເນາະ ເຮັດນາ ບໍ່ມີລົດ. ນີ້ລະພີ່ນ້ອງເອີຍ ມື້ນີ້ກໍໄດ້ບໍ່ມີຫຍັງຫຼາຍ ມາຢ້ຽມນ້ອງນິວເພິ່ນ ພີ່ນ້ອງ FC ເພິ່ນກໍຄອມເມັນໃຫ້ໄປຢ້ຽມນ້ອງນິວແດ່ວ່າຊັ້ນ ຢູ່ນຳພໍ່ເປັນຈັ່ງໃດ ບໍ່ແມ່ນພໍ່ປ່ອຍໃຫ້ຕາຍກະແດ້ງແດງບໍ່ ເພິ່ນວ່າ ເຈົ້າກໍແພງຢູ່ເນາະ ແພງຫຼານຕົວເອງເນາະ. ໂດຍ ຫາຍຫ່ວງພີ່ນ້ອງເອີຍ ກໍຄືຕອນນີ້ນ້ອງໝາຍເພິ່ນກໍຫາເງິນມາສົ່ງເສີມ ຊື້ນົມຊື້ຫຍັງໃຫ້ລູກ ຄັນຢູ່ນີ້ມັນຊິຕາຍເບິດໝູ່ ເວົ້າແຈ້ງໆຊະເນາະ ຖ້າບໍ່ບິນອອກໄປຫາເນາະ ມັນບໍ່ມີທາງຫາພີ່ນ້ອງເອີຍ ຖ້າບໍ່ໄປຫາ ຍາກສ່ຳໃດກໍໄປ. ລາວກໍໄວ້ວາງໃຈພໍ່ລາວ ແລ້ວລາວຈຶ່ງກ້າປະໄວ້ພີ່ນ້ອງ. ຄົນຖ້າບໍ່ວາງໃຈແລ້ວກໍບໍ່ໄວ້ໃຈນີ້ ບໍ່ມີກ້າປະດອກເນາະ. ເອົ້າ ຂ້ອຍຊິກັບກ່ອນເດີ ບາດນີ້ມັນຄ່ຳແລ້ວເດີ ມື້ໜ້າຊິມາຢ້ຽມໃໝ່. ເນາະ ສະບາຍດີ. ສະບາຍດີ ມື້ໜ້າຊິມາຢ້ຽມມາຢາມໃໝ່ ຂ້ອຍກໍໄດ້. ທ່ານໝໍເພິ່ນນອນຢູ່ນີ້ບໍ່? ທ່ານໝໍຮະ ຫຼືວ່ານອນຢູ່ເຮືອນຫຼັງນັ້ນ? ລາວກໍນອນເຮືອນລາວແຫຼ້ວ. ມື້ນັ້ນຄືເຫັນນອນຢູ່ພຸ້ນ. ລາວໄປຫຼິ້ນກາງເວັນຊື່ໆ. ກາງຄືນມື້ນັ້ນຂ້ອຍມາແຕ່ການເຂດ ຂ້ອຍເຫັນນອນຢູ່ພຸ້ນໄດ໋. ລາວບໍ່ທັນໄປນະມາ. ບໍ່ ຊ່ວງສອງມື້ຫຼັງ ນອນຢູ່ພຸ້ນນະ ລາວຫາກໍມາຕິ ຕາມມາ.